ໂດຍ ເຫຼືອຊື້ໄກ່ຊື້ຫຍັງ ແລ້ວມື້ນັ້ນຂ້ອຍກະເອົາໃຫ້ລຸງເຈົ້າທີ່ວ່າລາວຊື້ຕະປົງຕະປູຫັ້ນນຳ ແສນໜຶ່ງເນາະ. ໂດຍ ນັບເບິ່ງເດີ ນັບເບິ່ງມີເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 750,000. 750,000 ເນາະ ທີ່ເຫຼືອພີ່ນ້ອງເອີຍ. ມີແຕ່ວ່າຄັນມີເພິ່ນຂາຍໃຫ້ເນາະ. ໂດຍ. ດຽວຈັ່ງມາອັບເດດເບິ່ງນຳກັນອີກທີພີ່ນ້ອງເອີຍ ວ່າມັນຊິໄດ້ຈັກໂຕຈັກໂຕໄກ່ເນາະ. ໂດຍ. ຂອບບຸນຂອບຄຸນທາງອ້າຍເພິ່ນເດີ. ຂໍຂອບໃຈທາງອ້າຍຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ນ້ອງຊື້ໄກ່ລ້ຽງ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍເດີ. ສາທຸ. ສາທຸ. ເອົາເນາະພີ່ນ້ອງເອີຍ ເປີດຄລິບມາກໍຢູ່ບ້ານນ້ອງຫົວເພິ່ນຄືເກົ່າເນາະພີ່ນ້ອງເອີຍ. ທີແລກບ່າວໄລວ່າຊິເດີນທາງລົງມື້ນີ້ພີ່ນ້ອງເອີຍ ແຕ່ວ່າບໍ່ໄດ້ລົງເນາະພີ່ນ້ອງເອີຍ ໜ້າຈະເປັນມື້ອື່ນເນາະ ບ່າວໄລຊິເດີນທາງລົງ ເພາະວ່າມື້ນີ້ມັນຄ່ຳແລ້ວພີ່ນ້ອງເອີຍ. ຝົນຕົກຢູ່ໝ່ອງພັກນະ. ຢູ່ພີ້ບໍ່ໄດ້ຕົກບໍ່ນ້ອງຫົວ? ຕົກໜ້ອຍດຽວ. ປ້າ ຢູ່ພຸ້ນຕົກແຮງເດ້ພີ່ນ້ອງເອີຍ. ຫາຊິໄດ້ອອກມາວຽກນີ້ເນາະ ແຕ່ວ່າຢູ່ພີ້ກໍຕົກຢູ່ ແຕ່ຕົກບໍ່ແຮງພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ວ້າ ມາບັດນີ້ເນາະ ຫ້ອງນ້ຳປູໃສ່ລຽບຮ້ອຍບາດນີ້ພີ່ນ້ອງເອີຍ. ຜູ້ ຕົກຢູ່ມື້ນີ້ ຢູ່ພີ້ກະເນາະ ແຕ່ບໍ່ແຮງ. ໂດຍ ສະບາຍດີເດີ. ໜີບໄມແດ່. ອາຈານລາວເຂົ້າມາແລ້ວບໍ່? ໂດຍ ລາວອອກແລ້ວ. ອາຈານລາວເມືອມື້ນີ້ພີ່ນ້ອງເອີຍ. ປະຕູເພິ່ນເນາະ. ອັນນີ້ຍັງລໍໄອ້ສະໂຄກເນາະ ນີ້ເນາະ. ແມ່ນ. ສະໂຄກຍັງບໍ່ມາພີ່ນ້ອງເອີຍ. ບ່າວບຸນຂຶ້ນມາພຸ້ນແຫຼະພີ່ນ້ອງເອີຍ. ຄັນນັ້ນກະດຽວທາງບ່າວໄລຊິໂທຖາມທາງບ່າວບຸນວ່າ ເລື່ອງສະໂຄງສະໂຄກ ໃຫ້ບ່າວໄລເອົາເງິນໃນສ່ວນນີ້ຊື້ໄດ້ບໍ່ເນາະ. ດຽວຊິຖາມທາງບ່າວບຸນເພິ່ນເບິ່ງ ໃຫ້ບ່າວໄລຊື້ໃຫ້ກ່ອນ ມາແລ້ວກະໃຫ້ບ່າວໄລກໍໄດ້ ແນວນັ້ນກໍໄດ້ພີ່ນ້ອງ. ເພາະວ່າບ່າວບຸນເພິ່ນວ່າເປັນອາທິດພຸ້ນບໍ່ຈັກ ເພາະວ່າຍັງຢູ່ນຳທາງແມ່ນ້ອງວິເພິ່ນຢູ່. ໂດຍ. ແມ່ນ້ອງວິເພິ່ນຍັງຢູ່ໂຮງບານຢູ່. ໂດຍ. ອາການຍັງບໍ່ດີຂຶ້ນຢູ່ເພິ່ນວ່າເນາະ. ໂດຍ. ກໍເລີຍພັງເບິ່ງກ່ອນເນາະ ຍາກລາວກໍ ດຽວຊິຖາມລາວອີກທີເນາະ. ມາແຕ່ໃສນີ້? ມາແຕ່ຂຸດຈິລໍ. ມາແຕ່ຂຸດຈິລໍ. ໂດຍ. ໄດ້ຫຼາຍບໍ່? ພໍກິນ. ພໍກິນເນາະ. ໂດຍ. ກິນເຂົ້າທ່ຽງບໍ່ ອັນຍໍມານີ້ນະ? ໂດຍ. ຍໍພຸ້ນເດ້ພີ່ນ້ອງເອີຍ ຍໍມາຖ້າແລ້ວເດ້. ໂອ້ຍ ນ້ອງກິນແລ້ວ ກິນກັບອາຈານລາວ. ຂ້ອຍກໍກິນມາແຫຼະ ກິນນຳຮ້ານເຈ້ອາລົມດີມາກີ້ນີ້. ມາ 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 ສະມາເບິ່ງກ່ອນພີ່ນ້ອງເອີຍ. ຕ້ອງກິນເນາະ ບໍ່ກິນໜ້ອຍກໍກິນຫຼາຍ ຈັກຄຳໜຶ່ງກໍຍັງດີເນາະ. ໂດຍ. ນີ້ເດ້ ນີ້ເດ້ ນີ້ແມງອັນນີ້ ໂອ້ ນີ້ ກິນແມງອັນນີ້ກໍໄດ້ແຕ່ວ່າ ໄດ້. ພີ່ນ້ອງເອີຍ ເຂົ້າ ກິນແມງຄາມເນີ້ຍ ເຂົ້າອີ່ມຄັກອີ່ຫຼີເຂົ້ານະ. ເຈົ້າບໍ່ໄປຫານີ້? ແມ່ນ. ໄປເອົາໃນຕົ້ນຫຍັງອັນຕົວນີ້ ແມ່ນຢູ່ ໝາກກ້ວຍ ໝາກກ້ວຍສຸກ ມັນກິນກ້ວຍສຸກບໍ່? ແມ່ນ. ກ້ວຍກຳລັງຊິເນົ່າໆ. ບັດຢູ່ໃນບ້ານຂ້ອຍບັດເອົາໃນຕົ້ນແຕ້ ແລ້ວກໍຕົ້ນ ຕົ້ນຫຍັງມັນ ຕົ້ນນັ້ນມັນກໍກິນ ແຕ່ວ່າກ້ວຍສຸກມັນກໍກິນ. ກິນກ້ວຍສຸກເນາະເພິ່ນນີ້ ໂອ້. ວ່າຄັນວ່າມີກ້ວຍສຸກຫຼາຍມັນຊິເນົ່າແຮງຫຼາຍ. ເອົາຕາມສວນກ້ວຍນີ້ເນາະ. ແມ່ນ. ແຊບ ເມນູຫຼັກ. ຄືຕົ້ມໜໍ່ໄມ້ພີ່ນ້ອງເອີຍ. ທາງບ່າວບຸນ ທາງລຸງເຮີມເພິ່ນກໍເດີນທາງຂຶ້ນມາມື້ນີ້. ແຊບ ແຊບ ແຊບ. ຄັນໂຕແມ່ແຮງມັນນີ້ເນາະ. ໂອ້ ຈິຫຼໍ່ມັນມີໄຂ່ເລີຍເນາະ. ແມ່ນ. ໄດ້ໄກ່ເພິ່ນບໍ່ໄດ້ເອົາມາໃຫ້ບໍ່ ໄກ່ທີ່ເຮົາເບິ່ງວານນີ້? ຍັງ. ຍັງ. ຢ້ານເຂົາເຈົ້າຈັບບໍ່ໄດ້ ເຂົາເຈົ້າ ຢ້ານຈັບບໍ່ໄດ້. ເພື່ອນແມ່ຕູ້ນັ້ນ ລາວຂີ່ເຂົ້າມາກິນນີ້ ລາວພໍ້ ລາວຮ້າຍຂ້ອຍຢູ່ກິນນີ້ ໃຫ້ຈັບໄກ່ໄວ້ແລ້ວ ຄືບໍ່ໄປເອົາ ລາວວ່າ ບໍ່ໄດ້ໄປແລ້ວວ່າ ເຈົ້າຂາຍແພງໂພດອະ. ຖາມລາວວ່າ ໄກ່ໂຕໃຫຍ່ເຈົ້າຂາຍໂຕເທົ່າໃດ? ໂຕ 200,000 ລາວວ່າ. ມັນແພງໂພດເນາະ. ລືມຊື້ຫີນສົບ ສານສົບ ເນາະ. ກິນໂຕແມ່ກະ ຈິຫຼໍ່ນີ້ ໂຕໃຫຍ່ຄັກອີ່ຫຼີເນາະ ຈິຫຼໍ່ຢູ່ພີ້ເນາະ. ແມ່ນ. ນີ້ບໍ່ໂຕແມ່? ມີໄຂ່ ມີໄຂ່. ມື້ໃດຊິລົງໄປຫາພໍ່? ຫາມື້ຫາວັນໄດ້ແລ້ວບໍ່? ຍັງ. ຍັງຢູ່ເນາະ. ໂດຍ. ພໍ່ ແຕ່ພໍ່ເຈົ້ານີ້ເປັນຄົນບ້ານນີ້ບໍ່? ແມ່ນ. ເມື່ອກີ້ນີ້ບ່າວຈັນກະເຊັດມາ ມາບອກຢູ່ ລາວໄປຫາພໍ່ລາວ ລາວຖາມ ພໍ່ບອກວ່າໃຫ້ ຖ້າວ່າບ່າວຈັນລົງໄປມື້ໜ້າ ໃຫ້ລູກສາວຝາກຂອງກິນມາໃຫ້ນຳເດີ. ອໍ ເພິ່ນ ທາງບ່າວຈັນເພິ່ນພໍ້ພໍ່ເຈົ້າແລ້ວບໍ່? ແມ່ນ ພໍ່ບ່າວຈັນກັບພໍ່ນ້ອງຫັ້ນຢູ່ຫ້ອງດຽວກັນ. ຢູ່ຫ້ອງດຽວກັນ. ໂດຍ. ໂອ້ ແລ້ວນ້ອງກໍໄປບອກບ່າວຈັນວ່າ ມື້ໜ້ານ້ອງຊິລົງໄປຫາພໍ່. ໂດຍ. ສະແດງວ່າທາງບ່າວຈັນນີ້ເພິ່ນໄດ້ພໍ້ພໍ່ເຈົ້າແລ້ວ? ລາວໜ້າຈະພໍ້ແລ້ວ. ເພາະລາວໄປຫາພໍ່ລາວ. ໂດຍ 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 ໂດຍ. ໂອ້ ຢູ່ໝ່ອງດຽວກັນເນາະ. ໂດຍ. ດີແລ້ວສາ ລົງໄປມັນຈັ່ງສະບາຍເນາະ. ເທື່ອໜ້າຄັນວ່າວຽກງານຢູ່ນີ້ແລ້ວເບິດແລ້ວກະ ຂໍເພິ່ນລົງໄປນຳເດີ ເພິ່ນມີລົດໃຫຍ່ ລົງໄປນຳເພິ່ນ ໄປກັບແມ່ເຈົ້ານຳຫັ້ນແຫຼະ. ໄປໄດ້ຢູ່ບໍ່? ໄດ້. ຢ້ານວ່າບໍ່ມີຄົນເຝົ້າເຮືອນເຝົ້າຊານ. ຖ້າບໍ່ມີຄົນເຝົ້າເຮືອນກໍໃຫ້ແມ່ຢູ່ເຮືອນ ແລ້ວນ້ອງກໍໄປ ເພາະວ່າແມ່ໄປຢ້ຽມແລ້ວເທື່ອໜຶ່ງ. ໂອ້ ແມ່ໄປແລ້ວເທື່ອໜຶ່ງ. ໂດຍ. ນ້ອງບໍ່ເຄີຍໄປເລີຍ. ເຈົ້າຍັງບໍ່ເຄີຍໄປເນາະ. ໂດຍ. ລາວນັ່ງລົດສາຍທາງບໍ່ໄປ? ແມ່ນ. ນັ່ງລົດສາຍທາງໄປກໍໄດ້ຄືກັນ ຫັ້ນວ່າເຮົາໄປກັບເອົາ ແຕ່ວ່າເຮົາກໍຕ້ອງໄປແຕ່ເຊົ້າ. ໄປແຕ່ເຊົ້າແລ້ວກັບມາຮອດບ້ານນີ້ປະມານ 5 ໂມງ 6 ໂມງ. ປະມານນັ້ນ. ໄປກະແບບວ່າ ຄັນໄປ ກະໄປຢູ່ ຍັງຫາໜໍ່ໄມ້. ຊິຫາໜໍ່ໄມ້ໄປຝາກພໍ່. ຫາໜໍ່ໄມ້ໄປຝາກເພິ່ນເນາະ. ດີແລ້ວຊະ ບ່າວຈັນເພິ່ນແຊັດມາບອກວ່າເພິ່ນ ເຂົາເວົ້າວ່າ ມື້ນີ້ອ້າຍໄດ້ໄປຢ້ຽມພໍ່ອ້າຍແລ້ວ ພໍໄດ້ເຈີພໍ່ນ້ອງ. ພໍ່ລາວວ່າ ພໍ່ຫັ້ນມີລູກສາວສາມຄົນ ລາວວ່າແມ່ນບໍ່ພໍ່ນ້ອງນະ ນ້ອງກໍວ່າແມ່ນ. ເພາະວ່າລາວຢູ່ຫ້ອງດຽວກັນນຳພໍ່ອ້າຍ. ແຮ່ງຮູ້ແນວນີ້ແຮ່ງຢາກໄປແລ້ວເນາະ. ໂດຍ. ຮູ້ແນວນີ້ແຮ່ງຢາກໄປຮະ ເບິ່ງໄປເຫັນແຫຼະພີ່ນ້ອງເອີຍ. ເອົາ ອົດເອົາເນາະ ຖ້າໃຫ້ຫ້ອງນ້ຳຫ້ອງໃນມັນແລ້ວ ມັນເສັດມັນສິ້ນກ່ອນ ຈັ່ງໄປ. ກໍຄືຊິບໍ່ມີຫຍັງແລ້ວເນາະ ແລ້ວບໍ່ລະ? ໄກ່ກໍຕ່ອຍແຕດໆຢູ່ ຢາກໄຂ່ແລ້ວເດີ. ໄກ່ໃຜຄືມາຫຼາຍແທ້ບັດນີ້ ເຕັມທີບຢູ່ນີ້. ໄກ່ໃນບ້ານນີ້ແຫຼະ. ມາພີ້ແລ້ວບັດນີ້ເນາະ. ໄກ່ເຈົ້າສອງໂຕນີ້ຕອນເຊົ້າລະປ່ອຍອອກບໍ່? ແມ່ນ. ຕອນແລງຈັບເຂົ້າ. ເພາະມັນຊິຫາກິນ ອອກຫາກິນ. ໄປກໍໄປບໍ່ໄກ ຫາກິນແຖວນີ້ແຫຼະ. ບໍ່ ເຮົາຂັງໄວ້ມັນດຶ້ແລ້ວກະຈັກ 3-4 ມື້ ແລ້ວກໍປ່ອຍມັນອອກກໍໄດ້. ອັນນັ້ນກະຂັງໄວ້ເປັນປຽບເປັນລອຍເດ້ ໄກ່ມັນບໍ່ໄດ້ຍ່າງເດ້ ຄັນເຮົາຂັງໄວ້ຕະຫຼອດ. ໄຄຢູ່ມັນຍັງບໍ່ຫຼາຍໂຕ ຄັນມັນຫຼາຍໂຕແລ້ວ ໂອ້ ຂັງໄວ້ຫຼາຍເປັນປຽບເປັນລອຍເດ້ ໄກ່ມັນບໍ່ໄດ້ໄປຕາມໃຈມັນເດ້ ບໍ່ໄດ້ໄປຕາມສະດວກໃຈມັນ. ຢ້ານມັນຍັງບໍ່ທັນຈື່. ດຽວມັນຊິເສຍໄປ. ຢ້ານມັນເສຍເນາະ. ຄິດວ່າໄປຫາໜໍ່ໄມ້ບໍ່ວະ? ບໍ່ໄດ້ໄປຕິ? ບໍ່ ໄປຫາຈິລໍ. ໃຜຈະໄປຫານີ້? ໜໍ່ໄມ້ຫາແຕ່ມື້ວານນີ້. ແມ່ໄປຫາ. ເຮົາກິນແຕ່ໜໍ່ໄມ້ແລ້ວພີ່ນ້ອງ. ມື້ເຊົ້ານີ້ເພິ່ນມາຖາມອັນເລື່ອງໄກ່ບໍ່ມື້ເຊົ້ານີ້? ແມ່ນ ເຂົາເຈົ້າວ່າຍັງຊິຊື້ໄກ່ຢູ່ບໍ່ ຈັບໄວ້ມື້ວານນີ້. ບໍ່ໄດ້ໄປເອົາຕິ? ບໍ່ໄດ້ຊື້ ເອົ້າ ບໍ່ໄດ້ສັ່ງໄວ້. ຈັບ ຂ້ອຍແຫຼະເປັນຄົນສັ່ງນະ ເຈົ້າຈັບໂຕໃຫຍ່ໆເດີ ເຂົາວ່າ ເພາະວ່າລາວຈັບໃຫ້ຂ້ອຍໂຕນ້ອຍເດ້ ເຂົາເລີຍວ່າສັບໂຕໃຫຍ່ໆໄວ້ໃຫ້ເຮົາເດີວ່າ. ເຮົາພໍ້ມື້ເຊົ້ານີ້ລາວຮ້າຍຫົວຊ້ຳ ບໍ່ໄດ້ໄປເອົາເນາະ ແບບຄັນຂະໜາດໂຕນ້ອຍຊ່ຳນີ້ມັນກໍຍັງແສນປາຍແລ້ວຫັ້ນນະ ຄັນໂຕໃຫຍ່ມັນກໍປາດໂທ້ເນາະ. ສູ້ເຮົາຫາຊື້ໝ່ອງໂຕສອງໂຕໃນນີ້ເອົາດີກວ່າພີ່ນ້ອງເອີຍ. ມີແຕ່ວ່າຂ້ອຍຊິໄດ້ເອົາເງິນນັ້ນແຫຼະປະໄວ້ໃຫ້ເຈົ້າເດີ ຄັນແບບວ່າມີຄົນມາຖາມຊື້ ເຈົ້າກະ ບໍ່ແມ່ນຖາມຊື້ເນາະ ຖາມ ມີຄົນມາຂາຍເນາະ ເຈົ້າກໍຊື້ພີ່ນ້ອງ. ໂດຍ. ເຈົ້າກໍຊື້ ແລ້ວກໍມາ ແລ້ວກໍເຈົ້າກໍບອກຂ້ອຍວ່າ ຊື້ໃຫ້ເດີໄກ່ເນາະ ມັນຈະງ່າຍ. ເພາະວ່າຄືນີ້ແຫຼະ ເພິ່ນມາຖາມຊື້ໄກ່ ເງິນບໍ່ໄດ້ຢູ່ນຳເຈົ້າ ບັດເຈົ້າກໍຕັດສິນໃຈບໍ່ໄດ້ເນາະ. ໂດຍ. ເຈົ້າມັກຊ່ຳໃດເຈົ້າກໍຕໍ່ເອົາເດີ. ໂດຍ. ມັກຊ່ຳໃດກໍຕໍ່ເອົາ ຕໍ່ລອງເອົາ. ແຕ່ວ່າມີທາງ FC ເພິ່ນວ່າ FC ເພິ່ນກໍວ່າ ໄກ່ນະບໍ່ຕ້ອງເອົາຫຼາຍປານນັ້ນກໍໄດ້ ດຽວມັນກໍອອກແມ່ແຜ່ລູກ ເພິ່ນວ່າ. ມີແຕ່ວ່າເງິນສ່ວນທີ່ເຫຼືອນີ້ເອົາໄວ້ຊື້ຫົວອາຫານໄກ່ບໍ່ ເພິ່ນວ່າ ເພິ່ນແນະນຳມາຈັ່ງຊີ້ເນາະ. ໂດຍ. ແຕ່ອັນນີ້ມັນກໍຂຶ້ນຢູ່ກັບແບບວ່າ ທາງຜູ້ໃຫຍ່ເພິ່ນຢາກໃຫ້ຊື້ເນາະ. ໂດຍ. ຜູ້ໃຫຍ່ເພິ່ນ ຈຸດປະສົງຂອງຜູ້ໃຫຍ່ເພິ່ນຢາກໃຫ້ຊື້ໄກ່ພີ່ນ້ອງເອີຍ. ຈຸດປະສົງເພິ່ນຢາກໃຫ້ຊື້ໄກ່ ເງິນໃນສ່ວນນີ້ໃຫ້ຊື້ໄກ່ໃຫ້ເບິດເນາະ. ເລື່ອງຫົວຫອກອາຫານ ໃຫ້ນ້ອງຫົວຫາລ້ຽງ ກະເປັນເຂົ້າສານຫຍັງນີ້ເນາະ. ໂດຍ. ເປັນເຂົ້າສານ ເປັນຮຳ ເປັນຫຍັງ. ບັດຍາມໄປສີເຂົ້າ ເຈົ້າໄປສີເຂົ້າຢູ່ໃສຊະ? ສີຢູ່ເຮືອນລຸງ. ສີຢູ່ເຮືອນລຸງ. ເສຍເງິນຄືກັນບໍ່? ເສຍເງິນຄ່າໄຟ. ເສຍເງິນຄ່າໄຟ. ໂດຍ. ເສຍເງິນຄ່າໄຟຊ່ອຍເພິ່ນນັ້ນແຫຼະເນາະ. ເທື່ອໄຟນີ້ກໍຕໍ່ມາແຕ່ເຮືອນເພິ່ນ. ແມ່ນ. ກໍຊິແພງເຕີບຢູ່ດອກເນາະ ທັງຕູ້ຢອກຕູ້ເຢັນນຳ. ໂດຍ. ຕູ້ເຢັນນີ້ຊື້ແຕ່ເຫິງແລ້ວບໍ່ ຕູ້ເຢັນ? ໂອ້ ແຕ່ດົນແລ້ວ. ຕັ້ງແຕ່ນ້ອງຍັງບໍ່ທັນໄດ້ເກີດພຸ້ນ. ແຕ່ ແມ່ນຫຍັງເຂົາເອີ້ນປູ່ຍ່າ. ຕັ້ງແຕ່ລຸ້ນອີ່ປູ່ອີ່ຍ່າພຸ້ນ. ລຸ້ນດຶກດຳບັນເນາະ. ຂ້ອຍຄິດວ່າເຈົ້າຫາຊິຊື້ນີ້ນະ. ບໍ່. ກໍຍັງດີເດ້ ເຮືອນນ້ອງເພິ່ນຍັງມີຕູ້ເຢັນໃຊ້ພີ່ນ້ອງເອີຍ. ເຮືອນນ້ອງເພິ່ນຍັງມີຕູ້ຢົງຕູ້ເຢັນໄວ້ໃຊ້ໄວ້ຊອຍ. ຮັກແພງກັນດີເນາະ ສອງໂຕນີ້ ໄປໃສກໍໄປນຳກັນ. ມັນໄຂ່ແລ້ວບໍ່ນີ້? ໄຂ່ໂຕໜຶ່ງ. ໄຂ່ໂຕໜຶ່ງ. ເບິ່ງຄືໂຕໃຫຍ່ເດ້ພີ່ນ້ອງເອີຍ ໂຕບັດຈັບ ບັດອັນນັ້ນໃຫຍ່ຄົນຊື່ໆນີ້ເນາະ. ແມ່ນ ໂຕນ້ອຍໆ ອັນນີ້ນະ ໄກ່ຂົນລາຍອັນນີ້ນະ. ຄ້າຍໆ ຄືໄກ່ໄຂ່ເນາະ. ເພາະວ່າມື້ອື່ນນີ້ຂ້ອຍກໍຊິໄດ້ກັບບ້ານແລ້ວຫັ້ນນະ. ດຽວຄັນແບບວ່າເພິ່ນມາຂາຍໄກ່ຂາຍຫຍັງ ເຈົ້າກໍຊື້ໄວ້ເນາະ. ຍັງຊິເຂົ້າມານີ້ອີກບໍ່ມື້ອື່ນ? ເຂົ້າຢູ່. ຊິຫາໜໍ່ໄມ້ໃຫ້. ໂອ້ຍ ລຳບາກເຈົ້າອີກແລ້ວເນາະ. ບໍ່. ບໍ່ເປັນຫຍັງດອກ. ມື້ນີ້ບໍ່ຮູ້ວ່າບ່າວລາວຊິກັບ ຄິດວ່າຊິກັບມື້ອື່ນພ້ອມບ່າວລາວ ກໍເລີຍໄປຫາຈີໂລດ ບໍ່ໄດ້ໄປຫາໜໍ່ໄມ້ໃຫ້ພໍ່. ນ້ອງເພິ່ນແຊັດຖາມບ່າວໄລຢູ່ພີ່ນ້ອງເອີຍ. ບ່າວໄລກັບບ່າວລາວຊິກັບມື້ອື່ນບໍ່ວະ ເພິ່ນແຊັດຖາມແຕ່ວານນີ້ນະພີ່ນ້ອງເອີຍ. ເພາະວ່າບ່າວໄລເອົາເຟສນ້ອງເພິ່ນໄວ້ເນາະ ແບບວ່າຕອນຊື້ໄກ່ຊື້ຫຍັງຫັ້ນແຫຼະ ມີຄົນນັ້ນແຫຼະ ໃຫ້ນ້ອງເພິ່ນແຊັດບອກ ນ້ອງເພິ່ນກໍແຊັດຖາມ ບ່າວໄລບັດໄປຕອບວ່າບໍ່ເນາະ. ບໍ່ແລ້ວ ບ່າວໄລບໍ່ໄດ້ເມືອບັດນີ້ ທາງອາຈານລາວບັດເມືອມື້ນີ້ເນາະ. ບໍ່ເປັນຫຍັງດອກ ອາຈານລາວເພິ່ນເມືອມື້ນີ້ ຂ້ອຍເມືອມື້ອື່ນຂ້ອຍນະ. ແລະ ລົງໄປກໍປະມານ 2-3 ມື້ ຫຼື 4 ມື້ ກໍກັບຂຶ້ນມາໃໝ່ຄືເກົ່າເນາະ. ຟັງເບິ່ງນີ້ແຫຼະ ເລື່ອງນ້ຳເລື່ອງໃນເຈົ້າກະ ຄັນສົມມຸດວ່າບໍ່ມີ ກະຊິໄດ້ມອບເປັນເງິນນັ້ນແຫຼະ ໃຫ້ຄືນຄືເກົ່າເດີ. ໂດຍ. ລາວລຸ້ນເບິ່ງເນາະ. ໂດຍ. ເລື່ອງຫ້ອງນ້ຳຫ້ອງໃນນ້ອງເພິ່ນ ພີ່ນ້ອງເອີຍ ບໍ່ແມ່ນຫ້ອງນ້ຳ ນ້ຳເນາະ. ໂອ້ຍ ເວົ້າກັນເດີໆຢູ່ບໍ່ໄລກັບພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເດີເນາະ. ເລື່ອງນ້ຳເລື່ອງໃນນ້ອງເພິ່ນເນາະ ພີ່ນ້ອງເອີຍ ກະຍັງບໍ່ທັນມີທາງໃດມາແຈ້ງເພີ່ມເຕີມເນາະ. ກະຍັງມີແຕ່ງົບນຳບ່າວໄລນີ້ 5 ລ້ານ ແລ້ວກະເລື່ອງຝາເຮືອນຝາຊານນ້ອງເພິ່ນນີ້ກະຍັງບໍ່ມີເນາະ. ໂດຍ. ຍັງຄືເກົ່າພີ່ນ້ອງ ຍັງງຽບຢູ່ເນາະ. ເອົາ ດຽວລໍລຸ້ນກັນເບິ່ງໄປເລື້ອຍໆ ພີ່ນ້ອງເອີຍ. ແລ້ວຈາກຫ້ອງນ້ຳອາດຈະມີຝາເຮືອນ ຫຼືວ່າອາດຈະເປັນນ້ຳກໍເປັນໄດ້ເນາະ. ລະຫວ່າງຝາເຮືອນກັບນ້ຳເລືອກຫຍັງ? ນ້ຳ. ນ້ຳເນາະ. ໂດຍ. ນ້ຳເປັນຫຼັກກ່ອນເນາະ. ເອົາ ນີ້ເດີ ເງິນສ່ວນທີ່ເຫຼືອເອົາໄວ້ຊື້ໄກ່ເດີ. ໂດຍ. ເຫຼືອຊື້ໄກ່ຊື້ຫຍັງ ແລ້ວມື້ນັ້ນຂ້ອຍກະເອົາໃຫ້ລຸງເຈົ້າທີ່ວ່າລາວຊື້ຕະປົງຕະປູຫັ້ນນຳ 100,000 ເນາະ. ເອົາ ໂດຍ ນັບເບິ່ງເດີ ນັບເບິ່ງມີເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 750,000. 750,000 ເນາະ ສ່ວນທີ່ເຫຼືອພີ່ນ້ອງເອີຍ. ມີແຕ່ວ່າຄັນມີເພິ່ນມາຂາຍໄກ່ ເຈົ້າກໍຊື້ໄວ້ເນາະ. ໂດຍ. ເປັດຢາກລ້ຽງຢູ່ບໍ່ເປັດ? ຢາກລ້ຽງຢູ່. ຄັນມີຄົນຂາຍເປັດກໍຊື້ເປັດນຳ. ໂດຍ. ປະສົມປະສານກັນໄປນຳກໍໄດ້. ໂດຍ. ຄັກເປັດນີ້ກິນເປືອງໄດ໋ເປັດ. ໂອ້ ຕ້ອງເປືອງອາຫານເປັດນີ້. ແມ່ນ. ແລ້ວກໍດູແລຍາກອີກເປັດ ມັນຂີ້ຊາຍ. ຊິຊື້ໄກ່ ເປື້ອນ. ລ້ຽງແຕ່ໄກ່. ກະແລ້ວແຕ່ເຈົ້າເນາະ. ເຈົ້າຢາກລ້ຽງເປັດ ເຈົ້າກະຊື້ເປັດນຳກໍໄດ້. ຊື້ ມັກລ້ຽງໄກ່ກໍເອົາໄກ່ ນີ້ແຫຼະ. ເບິດແລ້ວເດີງົບຊື້ໄກ່ບັດນີ້ ເຫຼືອຢູ່ນຳເຈົ້າ. ຍັງເຫຼືອແຕ່ 1.5 ລ້ານນີ້ແຫຼະບັດນີ້. ໂດຍ. ມີແຕ່ວ່າໃຫ້ເຈົ້າ ຫາຊື້ ເຈົ້າຕໍ່ໄດ້ໂຕລະ 50 ແຮ່ງດີແລ້ວ. ໃຜຊິຂາຍໂຕລະ 50 ຂະໜາດແສນໜຶ່ງເຂົາເຈົ້າຍັງບໍ່ຂາຍ. ແມ່ນ ເຂົາບໍ່ຢາກຂາຍພີ່ນ້ອງ ແພງເດີ ຫຼືວ່າເພິ່ນເຫັນເຮົາມາໃນນີ້ແຫຼະ ເພິ່ນເວົ້າກົດລາຄາເອົາບໍ່ເນາະ. ແມ່ນ. ແຕ່ເກົ່າເຄີຍຊື້ໂຕລະເທົ່າໃດ ເຄີຍຊື້? ບໍ່ເຄີຍຊື້. ບໍ່ເຄີຍຊື້. ແມ່ນ. ເຄີຍແຕ່ຂາຍ. ຂາຍໂຕເທົ່າໃດເຄີຍຂາຍ? ເຄີຍ ຕອນນັ້ນບໍ່ແພງ. ໂຕ 40-50. ແມ່ນ 60 ໂຕໃຫຍ່ໆ 60 70 ຂາຍ. ປະມານນັ້ນ ຢູ່ບ້ານກໍຄືກັນ ໄກ່ແມ່ນີ້ສູງສຸດນີ້ ສູງສຸດອີ່ຫຼີນະ ແສນ ໄກ່ແມ່ນີ້. ຂະໜາດຂາຍ 60-70 ເຂົາເຈົ້າຍັງວ່າແພງ. ແມ່ນ ແຕ່ນີ້ກະຄືວ່າແລ້ວ ຢ້ານວ່າແບບວ່າເພິ່ນເຫັນເຮົາມາແນວນີ້ເນາະ ເພິ່ນຄິດວ່າເຮົາມີເງິນ. ຖາມຈາກໃຈອີ່ຫຼີ ຊຸເຈົ້າກໍຄິດວ່າແບບມາໃນນີ້ ຊຸເຈົ້າຄິດວ່າທາງຊຸຂ້ອຍມີເງິນບໍ່? ຮະ? ເອົາມາແບບຊື້ເຄື່ອງຊື້ຂອງ ບາງຄົນຄິດ ຊື້ເຄື່ອງຊື້ຂອງມາຊ່ອຍ ແບບຄົນໃນບ້ານນີ້ ກໍໄດ້ຍິນຢູ່ບໍ່ ເພິ່ນເວົ້າແບບວ່າ ມີເງິນມີຫຍັງ? ກໍໄດ້ຍິນຢູ່. ໄດ້ຍິນຢູ່ເນາະ. ແຕ່ວ່າສະເພາະນ້ອງບໍ່ເຄີຍຄິດ ເພາະວ່ານ້ອງເຄີຍເບິ່ງຄລິບ. ເຄີຍເບິ່ງຄລິບເນາະ. ໂດຍ. ກະມີ ແຕ່ວ່າກໍບໍ່ຫຼາຍຫັ້ນນະ ກໍພໍໄດ້ໃຊ້ເນາະ. ມີ ແຕ່ບໍ່ຫຼາຍ ກໍພໍໄດ້ໃຊ້ໄດ້ສອຍ. ຊິແບບວ່າມີແບບວ່າເອົາມາແຈກຈ່າຍຫາ ມັນບໍ່ແມ່ນເນາະ ກໍເປັນເງິນຂອງຜູ້ໃຫຍ່ເພິ່ນຄືກັນ ບໍ່ແມ່ນເງິນທາງຊຸອ້າຍເອງເນາະ. ຄັນສົມມຸດວ່າທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ຊົດຊ່ອຍມາ ຊຸອ້າຍກະ ວຽກແນວນີ້ຊຸອ້າຍກໍໄປຕໍ່ບໍ່ເປັນຄືກັນເນາະ ເພາະວ່າມັນຕ້ອງໃຊ້ງົບຫຼາຍ. ນີ້ ຕ້ອງມີຜູ້ຫຼັກຜູ້ໃຫຍ່ເພິ່ນປ້ອນງານປ້ອນຫຍັງໃຫ້ເນາະ ເຮົາຈັ່ງໄປລອດ. ຄັນບໍ່ມີຜູ້ໃຫຍ່ເພິ່ນປ້ອນງານໃຫ້ກໍໄປບໍ່ລອດຄືເກົ່າ. ບາງຄົນເພິ່ນເຫັນຊຸອ້າຍມາແນວນີ້ ເພິ່ນກໍວ່າມີເງິນ ເພິ່ນກໍວ່າມີເງິນ ມີເນາະ ກໍບໍ່ໄດ້ປະຕິເສດ ກໍມີຢູ່ ແຕ່ກະພໍໄດ້ໃຊ້ ພໍໄດ້ໃຊ້ ພໍໄດ້ຊ່ອຍ ພໍໄດ້ຄ່າຫ້ອງຄ່າຫໍ ຊື້ກັບເຂົ້າກັບນ້ຳກິນເນາະ ກໍບໍ່ໄດ້ຂາດຖົງຂາດໄຖ່ດອກ ກໍພໍໄດ້ໃຊ້. ບາງເທື່ອກໍຂາດຢູ່ ຍາມຈະ ອັນນັ້ນ ຍາມຄັບຂັນກໍຂາດຄືກັນຢູ່ ຍາມບໍ່ມີກໍບໍ່ມີອີ່ຫຼີເດ້. ເຫັນມາໃນນີ້ ບາງຄົນເພິ່ນວ່າ ໂອ້ ມີເນາະ ຄືກັນ. ເອົາເນາະ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທັງອ້າຍໃຫຍ່ໃຈດີເພິ່ນຄືເກົ່າຫັ້ນແຫຼະເນາະ ໂດຍ ທີ່ເພິ່ນໄດ້ຝາກເງິນມາໃຫ້ຊື້ໄກ່ຊື້ຫຍັງ. ເງິນນີ້ກະມີແຕ່ວ່າໃຫ້ເຈົ້າຫາຊື້ໄກ່ໃນບ້ານນີ້ແຫຼະ ເພາະວ່າມັນຊື້ເທື່ອລະໂຕ ເທື່ອລະໂຕ ພີ່ນ້ອງເອີຍ. ທາງບ່າວໄລກະບາງເທື່ອເພິ່ນເອົາມາຂາຍໃຫ້ ບັດບ່າວໄລມາບໍ່ທັນຈັ່ງຊີ້ເນາະ ກໍເລີຍຈຳເປັນຕ້ອງມອບເງິນໄວ້ໃຫ້ນ້ອງເພິ່ນ. ບາງເທື່ອມີຄົນໃນບ້ານເພິ່ນຈັບແລ້ວເພິ່ນຫິ້ວມາຂາຍໃຫ້ເນາະ. ໂດຍ. ດຽວຈັ່ງມາອັບເດດເບິ່ງນຳກັນອີກທີພີ່ນ້ອງເອີຍ ວ່າມັນຊິໄດ້ຈັກໂຕ ຈັກໂຕໄກ່ເນາະ. ໂດຍ. ຂອບບຸນຂອບຄຸນທາງອ້າຍເພິ່ນແດ່ເດີ. ຂໍຂອບໃຈທາງອ້າຍຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ນ້ອງຊື້ໄກ່ລ້ຽງ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍເດີ. ສາທຸ ສາທຸເນາະ. ໄປພີ່ນ້ອງເອີຍ ທາງບ່າວໄລກະຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງ. ເອົາ ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງອ້າຍໃຫຍ່ໃຈດີຢູ່ທາງຝັ່ງໄທຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີອ້າຍເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເນາະ. ເງິນທີ່ອ້າຍໃຫ້ມາກໍຂໍໃຫ້ກັບຄືນສູ່ອ້າຍຮ້ອຍເທົ່າພັນເທົ່າເດີອ້າຍເດີເນາະ. ສາທຸເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີ ພົບເຈີກັນໃນຄລິບໜ້າເນາະ. ສະບາຍດີເດີເນາະ.